ມັນໄປຕາມແນວຂອງດິນວ່າຊັ້ນຊະ. ຕູ້ພໍ່ເພິ່ນວ່າຢາກໃຫ້ເປັນໜ້າບ້ານ ພໍໄດ້ຈັດງານ ພໍໄດ້ຕັ້ງຕູ້ເຕັ້ນລຳວົງລາວວ່າເນາະ. ເອົາມັນ ເອົາໄປພຸ້ນ ເນາະ ພໍ່ຊ່າງ 20 ຄົນໄດ້ບໍ່ລາວວ່າ? ໄດ້ຢູ່ເນາະ. ແມ່ ມື້ນີ້ ມື້ອື່ນນີ້ຊິເມືອແລ້ວ ມື້ອື່ນນີ້. ຕາເມືອບໍ່? ແມ່ນ ຍໍເຮືອນແລ້ວຊິເມືອ. ໂດຍ. ຊິສັ່ງອັນໜໍ່ໄມ້ນຳເດີ. ໂດຍ. ນີ້ ຮຽບຮ້ອຍ. ບອກຝົນເດີ ບໍ່ໃຫ້ມັນຕົກ. ໂດຍ. ເນາະ ພາວະນາ ມື້ແລງນອນ ຕັ້ງສະມາທິເນາະ ນັ່ງສະມາທິ ໂອ້ ພຸດໂທ ພຸດໂທ ຝົນຢ່າຕົກເດີມື້ອື່ນຊັ້ນເນາະ. ໂດຍ. ຊິໄດ້ຕັ້ງເຮືອນເຈົ້າເດ້ເນາະ ຈັ່ງຊັ້ນແມ່ນໄດ້ລໍຫຼາຍມື້ເດ້ບັດ. ໂທ້ ພໍ່ແມ່ພີ່ນ້ອງເອີຍ ເນາະ ຕັດພາບບັນຍາກາດຕອນເຊົ້າໆ ພາຍຸຝົນໂປຍປາຍອີກຄືເກົ່າ ມື້ນີ້. ໂອ້ ໂທ້ ນີ້ພີ່ນ້ອງເອີຍເນາະ ເບິ່ງໜ້າບໍ່ໄດ້ຍິນຫຼັງແລ້ວມື້ນີ້ຊັ້ນພີ່ນ້ອງ. ຝົນກະໜ່ຳຫວັ່ນໄຫວເນາະ ຖະຫຼົ່ມບ້ານນ້ອງລັງ ສາວນ້ອຍລ້ຽງງົວເດີ ມື້ນີ້ພີ່ນ້ອງເດີເນາະ. ກ່ອນອື່ນກາບທັກທາຍສຳບາຍດີເດີເນາະ ເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ກາບທັກທາຍສຳບາຍດີເນາະ ສະບາຍດີຕອນເຊົ້າໆ 9 ໂມງເຊົ້າຕອນນີ້ພີ່ນ້ອງເອີຍເນາະ. ແຕ່ວ່າຍັງບໍ່ເຫັນແສງແດດມື້ນີ້ພີ່ນ້ອງ ຕັ້ງແຕ່ມື້ຄືນເນາະ ຕົກແທ້ຕົກວ່າ ຕົກອີ່ຫຼີອີ່ຫຼໍພີ່ນ້ອງເອີຍເນາະ. ຕອນນີ້ທາງທີມຊ່າງເພິ່ນກະໄດ້ທຳການຂຶງພີ່ນ້ອງເນາະ ຂຶງແບບ ຊິໄດ້ຂຸດເສົາບາດນີ້. ນີ້ແຫຼະພີ່ນ້ອງເອີຍ ເປັນຮູບເປັນຮ່າງຮຽບຮ້ອຍເນາະ. ພໍດີເຕັມເລີຍດິນດາວພີ່ນ້ອງເອີຍ. ພໍດີທາງນີ້ກໍຈົ່ງໄວ້ໃຫ້ງົວເນາະ ຈົ່ງໄວ້ໃຫ້ງົວຍ່າງທາງນີ້ແດ່ ເພາະວ່າມັນເປັນຕາພັງຊັນ. ເຮົາໃກ້ທາງນີ້ແຫຼະ ຢ້ານວ່າມັນອັນນັ້ນໂພດວ່າຊັ້ນຊະ. ກໍພໍດີພໍດີເນາະພີ່ນ້ອງເນາະ ກໍໄດ້ແລ້ວນີ້. ແຕ່ວ່າມື້ນີ້ທາງພໍ່ຊ່າງເພິ່ນຊິຂຸດໄດ້ຢູ່ບໍ່ເນາະ ຊິເຮັດໄດ້ຢູ່ບໍ່ເດ້ພີ່ນ້ອງເອີຍ. ພາວະນາເນາະ ມື້ອື່ນບໍ່ໃຫ້ຝົນຕົກແລ້ວກັນ ມື້ອື່ນນີ້ພີ່ນ້ອງເອີຍເນາະ. ຝົນອີ່ຫຼີຫຼໍນີ້. ທາງນີ້ກໍປຽກເບິດແລ້ວນີ້ພີ່ນ້ອງເອີຍເນາະ ເພິ່ນຫ້າງເພິ່ນອັນນັ້ນໄວ້ຮຽບຮ້ອຍ. ໂຕ້ ໄປແລ້ວພີ່ ທີມຊ່າງເພິ່ນກໍຊົນຝົນຢູ່ທາງໃນພີ່ ພີ່ນ້ອງເອີຍ. ເອີຍ ພໍ່ຊ່າງ ໂອ້ຍເນາະ ເຮັດໄດ້ຢູ່ບໍ່ມື້ນີ້? ເປັນຕາເຮັດວຽກເຮັດງານຢູ່ບໍ່ນີ້ເນາະ? ບໍ່ທັນມາຂຸດຂຸມ ພໍໄດ້ຂຸດຂຸມກໍຍັງໄຄເດ້ ເນາະ. ຂຸດແລ້ວກໍເທໄວ້ແລ້ວກໍແລ້ວມື້ນີ້ເນາະ. ແບບແຜນນີ້ຕາມໝ່ອງນີ້ເລີຍເນາະ. ຄັກແລ້ວ ໂມງ 2 ຊົ່ວໂມງນີ້ແລ້ວນະ. ເອົາ ເພີ່ມກຳລັງກ່ອນ. ກິນເຂົ້າແລ້ວບໍ່? ກິນແລ້ວ ຮຽບຮ້ອຍແລ້ວ ຕອນເຊົ້າເດີພີ່ນ້ອງເອີຍເນາະ. ໂທ້ ຝົນຕົກ ມາສວຍແດ່ມື້ນີ້ພີ່ນ້ອງເອີຍເນາະ. ມາຄ່ອນຂ້າງສວຍແດ່ ເພາະວ່າ ເລິກອີ່ຫຼີ ຝົນກໍໄດ້ເນາະ ໂພດໂພ ເບິດຄືນ ມື້ຄືນນີ້ ຈ້າ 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 ຈ້າຢູ່ພີ່ນ້ອງເອີຍເນາະ. ອ່ະ ເນາະ ມີແຕ່ວ່າຂັ້ນຕອນມື້ນີ້ ທາງບໍ່ຈັນກໍຊິໄດ້ຊື້ແນວຢູ່ແນວກິນໄວ້ໃຫ້ຊາວບ້ານ ຫຼືວ່າໝູ່ເພື່ອນເພິ່ນມາຍໍມື້ອື່ນເດີພີ່ນ້ອງເດີເນາະ. ແລ້ວກໍມື້ອື່ນນີ້ແຫຼະ ຕຽມການເນາະ. ມື້ນີ້ມີແຕ່ໃຫ້ຊ່າງເພິ່ນພະຍຸງຂຸດໂຕນີ້ໃຫ້ມັນແລ້ວພີ່ນ້ອງເອີຍເນາະ. ອ່ະ ພີ່ນ້ອງເອີຍເນາະ ກະກ່ອນອື່ນກະຊິຖາມທາງແມ່ເພິ່ນກ່ອນພີ່ນ້ອງເອີຍເນາະ. ແມ່ ສະບາຍດີແມ່? ສະບາຍດີ. ເນາະ ເອົາ ເນາະ ອັນນີ້ເບິ່ງນຳເພິ່ນຢູ່ບໍ່ ຕອນເພິ່ນປັກ ເພິ່ນອັນນີ້ ເພິ່ນຄຶງນີ້? ເອີ ພໍ່ບໍ່ເປັນຄົນເບິ່ງບໍ່? ເອີ ມັນບໍ່ໄດ້ໄປຮອດ ບໍ່ໄດ້ໄປເຂົ້າເຮືອນນ້ອງອັນທິງໂພດບໍ່? ບໍ່ຫຍັບອອກມາພີ້ອີກບໍ່? ໄດ້ແຕ່ບໍ່ຊ່ຳນີ້? ໄດ້. ຮະ? ໄດ້. ຢ້ານວ່າມັນໃກ້ເຂົ້າໄປເຮືອນນ້ອງທິງໂພດ ກໍຫຍັບອອກມາອີກກໍໄດ້. ອັນນີ້ພໍ່ເພິ່ນບອກກໍວ່າ ພໍ່ເພິ່ນ ເອີ ຜູ້ໃດ ເສົາມັນຢູ່ຜູ້ໃດ? ເສົາມັນຢູ່ໃກ້ຮົ້ວນ້ອງທິງຜູ້ໃດ? ຢ້ານວ່າມັນໃກ້ນ້ອງທິງໂພດເນາະ. ຫຍັບມາພີ້ອີກກໍໄດ້. ເອີ ອັນນີ້ມັນ ຜູ້ໃດ ມັນເສົາມັນຕິດກັນໂພດເນາະ. ເອີ ຫຍັບເອົາ ເພາະເພິ່ນຍັງທັນໄດ້ຂຸດ ຫຍັບໄດ້ຢູ່. ອັນຫຍັບຊິໄດ້ ມັນຕ້ອງຍາກຫຼາຍ ຕັດມັນຕ້ອງໄອ ໄດ້ແລ້ວບໍ່? ມັນເສົາມັນຢູ່ພຸ້ນເດ້ເນາະ. ກໍວ່າຊຸມເຈົ້າວ່າໄດ້ ໄດ້ກໍໄດ້ເນາະ ບໍ່ເປັນຫຍັງ. ຢ້ານວ່າມັນ ພຸ້ນແຫຼະ ເສົາມັນຢູ່ພຸ້ນເດ້ ແຈ ນີ້ ເສົາຢູ່ພີ້ເດ້ ເສົານີ້. ນີ້ ເສົານີ້ຢູ່ນີ້ ນີ້ ຢ່າວ່າມັນໃກ້ເຮືອນນ້ອງເພິ່ນໂພດຫວາ. ເອີ ຢ່າມັນຕິດກັບດົງຂອງນ້ອງອັນນັ້ນໂພດ ກະຫຍັບມາອີກໜ້ອຍໜຶ່ງ ຫຍັບມານີ້ກໍໄດ້ນີ້ ເສົາ. ລາວວ່າເຮົາຈະໄດ້ເດີນເຮືອນຢູ່ນີ້ກໍໄດ້. ເອີ ຢູ່ ນີ້ກໍໄດ້ ຕັ້ງເທັກຕັ້ງຫຍັງມັນຍາກ ລະມັນບໍ່ແມ່ນແລ້ວ ມັນຫອມໄດ້ເລີຍ. ເອີ ຫອມມັນໃຫ້ເຈົ້າ ເຈົ້າໝາຍບາງເທື່ອ ແລ້ວແຕ່ ຕັ້ງເອງເອົາຜົວ ຫຼັງເອົາເມຍ ລະຈະຍັງຢູ່ໃສບັດນີ້ນະ ຫອມໆນີ້ກໍໄດ້. ເອີ ນັ້ນລະ ແລ້ວແຕ່ ແລ້ວແຕ່ລາວ ຕາຍແລ້ວຕອນນັ້ນ ທາງແທ້. ຢ້ານວ່າມັນໃກ້ກັນ ຢ້ານວ່າ ຢ້ານມັນຫອມທາງນ້ອງທິງເພິ່ນນະດອກ. ເອີ ເພາະວ່າຊາຍຄາມັນກໍຕົກພຸ້ນແຫຼະ ຄອກໄກ່ພຸ້ນແຫຼະ ຊາຍຄາ. ເອີຍ ເອີຍ ເອົາມາເລີຍນະເນາະ ຫອມ ຫອມໃຈ ມັນເດີນຢູ່ບ່ອນນີ້. ເອົາ ແລ້ວແຕ່ ເອີ ຕາມໃຈຜູ້ຢູ່ຫັ້ນແຫຼະເນາະ. ຢ່າດອກພີ່ນ້ອງເອີຍ. ເອີ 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 ແລ້ວແຕ່ຊຸມເຈົ້າເນາະ ຢາກໃຫ້ທາງນີ້ມັນກວ້າງກໍແລ້ວແຕ່. ຢອກນະການເດີນນະ. ໂອ້ ໄປນະ. ເອົາເນາະ ຄືຊິບໍ່ໄດ້ໂຍກບໍ່ໄດ້ຍ້າຍດອກວ່າ ທາງຕູ້ພໍ່ເພິ່ນບອກເອງບໍ່? ໂດຍ. ເອີ ເພິ່ນວ່າຢາກໄດ້ຊ່ຳນີ້ກໍໂອເຄ ບໍ່ເປັນຫຍັງພີ່ນ້ອງເອີຍເນາະ. ຫຼາຍ ຍ້າຍໄປພຸ້ນໜ້ອຍໜຶ່ງ ເພາະວ່າຄຸມຕໍໄມ້ບໍ່ໄດ້. ເອີ ຢ້ານມັນຄຸມຕໍໄມ້ມັນຍາກຫັ້ນແຫຼະ. ມັນກໍຖືກກັບຕໍໄມ້ບ່ອນທີ່ຂຸດຄຸມມັນ ໂອ້ໂຫ. ເບິດມື້ຢູ່ຫັ້ນ ແມ່ນ ສອງມື້ຍັງບໍ່ແລ້ວ. ພື້ນທີ່ຈຳກັດແດ່ໜ້ອຍໜຶ່ງພີ່ນ້ອງເອີຍເນາະ. ກະທາງຕູ້ພໍ່ເພິ່ນວ່າຢາກໃຫ້ມັນໂຍນໆໄປພຸ້ນແດ່ ກະແລ້ວແຕ່ທາງເພິ່ນເນາະພີ່ນ້ອງເນາະ. ຄືວ່າແຫຼະພີ່ນ້ອງເອີຍເນາະ ປູກເຮືອນຕາມໃຈຜູ້ຢູ່ ປູກອູ່ຕາມໃຈຜູ້ນອນ. ເອີ ເອົາ ນີ້ເສົານີ້ຢູ່ນີ້ເນາະ. ອັນນັ້ນເສົາໂຕນັ້ນກໍຢູ່ພຸ້ນແຫຼະ ຮົ້ວນ້ອງທິງພຸ້ນເດີເສົາ ມັນກໍຊິຈຸເຮືອນນ້ອງທິງພຸ້ນແຫຼະ ເວົ້າງ່າຍໆເນາະ. ກໍບໍ່ເປັນຫຍັງດອກ ລູກເຕົ້າລາວຢູ່. ເອົາ ມື້ນີ້ກໍຄືຊິງານແລ້ວໄວຢູ່ມື້ນີ້ເນາະ ພໍ່ຊ່າງເນາະ. ໂດຍ. ເທໂຕນີ້ໄວ້ໄດ້ແມ່ນກັບບ້ານມື້ນີ້ເນາະ. ກົບໄມ້ແລ້ວ ກົບໄມ້ບໍ່? ຢ້ານວ່າພີ່ນ້ອງເອີຍເນາະ ຢ້ານວ່າພັກຜ່ອນເລີຍ. ພັກບໍ່ໄດ້ເນາະ. ໂອ້ ພີ່ນ້ອງເອີຍເນາະ ຈວດຂະໜາດ. ຝົນບໍ່ຕົກ ຄັນຝົນບໍ່ຕົກແມ່ນບໍ່ໄດ້ພັກນະເນາະ. ໂດຍ. ເອົາຂຸດລົງໜ້ອຍໜຶ່ງ ອັນເລິກໜ້ອຍໜຶ່ງເດີ ຊ່າງເດີເນາະ. ໂດຍ. ເພາະວ່າເສົາ ພໍ່ຊ່າງບໍລິຫານເບິ່ງຫັ້ນແຫຼະ ໃຫ້ມັນສູງໆແດ່ໜ້ອຍໜຶ່ງ ເພື່ອເທພຸງເທພື້ນຍົກຂຶ້ນອີກເນາະ ເພື່ອມີງົບ ເວົ້າພື້ນວ່າມີງົບ ພີ່ນ້ອງເອີຍເນາະ. ແຕ່ວ່າຕອນນີ້ກໍຍັງງົບກໍຍັງບໍ່ພົງບໍ່ພໍສ່ຳດອກ. ວ່າພຸ້ນແຫຼະເນາະ ອະນາຄົດກະທາງພີ້ຊິເປັນຊາຍຄາຕົກລົງເນາະ ຊາຍຄາຢ່ອນລົງມາ ຊາຍຄາຢ່ອນລົງ ແລ້ວກະເພິ່ນວ່າຢາກເຮັດຫ້ອງຄົວຫ້ອງຫຍັງກະທາງນີ້ກະໄດ້ຢູ່ເນາະ ທາງນັ້ນເປັນຫ້ອງນ້ຳ. ນີ້ແຫຼະພີ່ນ້ອງເນາະ. ເອົາ ລ່າສຸດບ້ານໜອງລັງເພິ່ນມື້ນີ້ທຳຂັ້ນຕອນນີ້ເດີພີ່ນ້ອງເອີຍເນາະ. ກະມັນໄປຕາມແນວຂອງດິນວ່າຊັ້ນຊະເນາະ. ຕູ້ພໍ່ເພິ່ນວ່າຢາກໃຫ້ເປັນໜ້າບ້ານ ພໍໄດ້ຈັດງານ ພໍໄດ້ຕັ້ງຕູ້ເຕັ້ນລຳວົງລາວວ່າເນາະ. ເອົາມັນ ເອົາໄປພຸ້ນ. 6 ຄູນ 7 ພີ່ນ້ອງເອີຍເນາະ. ມັນກະຊິພາດມາພີ້ກະແມັດ 20 6 ຄູນ 7 ແມັດ 20 ພໍແລ້ວເນາະ ພໍ່ຊ່າງເນາະ. ບ້ານຫຼັງນີ້ ເອົາເບິ່ງໃຫ້ພໍ່ຊ່າງເພິ່ນເທຖານໄວ້ຖ້າມື້ນີ້ເນາະ ເພື່ອຄວາມແໜ້ນ ເພື່ອຄວາມບໍ່ ບ້ານມັນບໍ່ຊຸດວ່າຊັ້ນຊະ. ພີ່ນ້ອງເອີຍ ສຽບແລະສຽບມາ ສຽບບົງໆ ສຽບມັນ ນ້ອງທິງເພິ່ນເຮັດວຽກຢູ່ບໍ່ມື້ນີ້ກະ? ໄປຕະໂພງເລີຍອະ. ບໍ່ໄດ້ເຮັດວຽກມື້ນີ້ເນາະ. ໜ້າຈະໄດ້ນະ. ໄວ້ນ້ຳດຽວ. ຝົນຕົກເຮັດບໍ່ໄດ້ດອກ ມັນດິນມັນໜຽວ. ມັນໜຽວນະ ຄົນນີ້ກໍແລ່ນວ່າ. ຄ່ອຍເຮັດໄປ ມື້ເລັກມື້ນ້ອຍເອົາ. ພຸ້ນມັນຫຼາຍທາງນີ້ເລີຍ ມັນຊິດິນເວີມັນ. ກະຕຽມການເນາະ ມື້ອື່ນຫາຄູ່ຫາຄົນເດີ ມື້ອື່ນເດີ ນ້ອງລັງເດີ ຫາຄົນມື້ອື່ນເນາະ. ຫາກະວ່າຍຸກຍໍມັນໄດ້ຫັ້ນແຫຼະພີ່ນ້ອງ. ຄົນກໍພໍໄດ້ຢູ່ດອກເນາະ. ໄດ້ກະໜັກຫັ້ນແຫຼະ 20 ເນາະ ພໍ່ຊ່າງ 20 ຄົນໄດ້ບໍ່ລາວວ່າ? ໄດ້ຢູ່ເນາະ. ແມ່ ມື້ນີ້ ມື້ອື່ນນີ້ຊິເມືອແລ້ວ ມື້ອື່ນນີ້. ກະເມືອລະ. ແມ່ນ ຍໍເຮືອນແລ້ວຊິເມືອ. ໂດຍ. ຊິສັ່ງອັນໜໍ່ໄມ້ນຳເດີ. ໂດຍ. ຊິຊື້ນຳ ໄປຫາມາໃຫ້ເດີມື້ອື່ນ. ໂດຍ. ມື້ນີ້ບໍ່ຫາກະຢ່າ ມື້ນີ້. ຈັກໂມງຈະເມືອ? ຄ່ຳພຸ້ນແຫຼະ. ຄ່ຳ ຈະໄດ້ດອກ ພາຫາລະໄມ. ຍໍເຮືອນຍໍຊານແລ້ວກະຈັ່ງຫາ. ໂດຍ. ເພາະວ່າຍໍເຮືອນແລ້ວກະຊ່ວງ 4 ໂມງ 5 ໂມງແລງພຸ້ນແຫຼະຊິເມືອເນາະ. ໂດຍ. ກະຟັງເບິ່ງພາຍຸເຂົ້າວ່າຊັ້ນຊະ. ທາງນີ້ພາຍຸເຂົ້າກະແມ່ນໂຈະກ່ອນກະໄດ້ເດີ ພໍ່ຊ່າງເດີ. ໂດຍ ເນາະ ເຮັດອັນແບບ ຄັນຝົນແຮງກະຢ້ານໄດ໋. ຢ້ານຫຼຸດມືຫຼຸດຕີນນະ. ແມ່ນແຫຼະ ມັນມືນ ແມ່ນ ຍໍໄມ້ເນາະ. ໂອ້ຍ ອັນຕະລາຍເດ້ພີ່ນ້ອງ ໄມ້ ຄັນຫຼຸດບາດໜຶ່ງກະຈະໄປນຳກັນໝົດໂລດນະ. ພາຍຸໄປທີ່ຍັງກະວ່າພາຍຸ ທີ 20 ທີ 20 ພາຍຸເຂົ້າ. ມັນຈະມີຍັງໜັກເລີຍ. ອັນນີ້ມັນກໍຍັງເລີ່ມເລີຍນີ້ ຍັງບໍ່ຮອດວັນທີ 20 ຊ້ຳມາກ່ອນແລ້ວ. ເອົາຈັກມື້ແລ້ວ ແລ້ວບໍ່ໄດ້ຍົກເຮືອນເດ້ມື້. ເອົາຕາມທຳມະຊາດນັ້ນນະ. ເອີ ເຮັດໄດ້ຊັ້ນເນາະ ຄຳວ່າມັນ ຈະໄດ້ກໍບໍ່ໄດ້ ຫາຄົນໄວ້ຖ້າແຫຼະ ຄັນມັນຝົນຕົກກະ ໂອ້ ຟ້າຊິບໍ່ວ່າເນາະ ຟ້າຊິບໍ່ເປັນໃຈລາວບໍ່ມື້ອື່ນເນາະ. ເອີ ຄຳວ່າບໍ່ແມ່ນມື້ອື່ນນະ ພຸ້ນແຫຼະບາດນີ້ ມື້ວ່າຈັນມາພຸ້ນແຫຼະບາດ. ແຕ່ວ່າຂ້າພຸ້ນແຫຼະຈະໄດ້ມື້ບາດນີ້. ແມ່ນແຫຼະ ມື້ເຈົ້າມາພໍດີເບິດເລີຍ ໄມ້ຜູ້ກົບສະບາຍບໍ່. ມັນຈັ່ງບໍ່ໄດ້ກົບຫຼາຍເທື່ອບໍ່. ເອົາ ລຸ້ນເບິ່ງມື້ອື່ນຊະພີ່ນ້ອງເອີຍ ແຕ່ວ່າມື້ນີ້ກໍຫາຄົນຫາຄູ່ໄວ້ກ່ອນເນາະ. ເອີ ຊິວ່າຊິບໍ່ຫາບໍ່ໄດ້ເດ້ເນາະ. ແມ່ນ. ເອີ ເຊົ້າ ຊະວ່າຝົນ ແດດກໍມີ. ກໍບອກຄົນກໍນະ ຄັນຝົນຕົກກໍພາຍຸ ນີ້ ຄຳວ່າຊ່ຳນີ້ກໍຍໍໄດ້ແລ້ວນີ້. ເອີ ເນາະ ຄຳວ່າຊ່ຳນີ້ກໍຍໍໄດ້ ຊ່ຳນີ້ຊ່ຳໄດ້ໄດ້ເນາະ ມາ ປະມານ 9 ໂມງນະ ນີ້ຊ່ຳນີ້ແຫຼະ ປະມານຍຸກນະ ປະມານນີ້ແຫຼະ ຍໍ 9 ໂມງ 8 ໂມງ 9 ໂມງ ແຕ່ຊິ ຄຳວ່າມາເຊົ້າ ຊິມາແຕ່ເຊົ້າຫັ້ນແຫຼະເນາະ ຍໍ 7 ໂມງ. ຟ້າຝົນ ຢ້ານຟ້າຝົນເດ້. ກໍ່ສ້າງເພິ່ນໄຄຢູ່ດອກ ມັນອ່ອນຢູ່ດິນເນາະ. ນັ້ນແຫຼະ ຈັ່ງວ່າຢ້ານດິນມັນຊຸດ ຢ້ານດິນມັນອັນນັ້ນນະ ພີ່ນ້ອງ ກໍເລີຍຢາກໃຫ້ພໍ່ຊ່າງເພິ່ນເທພື້ນເທຖານໃຫ້ແດ່ເນາະ ເພາະວ່າຢ້ານເຮືອນມັນຊຸດນະ ເພາະວ່າມັນເປັນທາງນ້ຳແດ່ເນາະ. ທີນີ້ກໍແມ່ນບໍ່ໃຫ້ນ້ຳຜ່າເດ້ທາງນີ້ບາດນີ້ເດີເນາະ. ເອີ ເພາະວ່າທີ່ເສົາເຮືອນເດ້ຢູ່ນີ້. ເຮົາຊິຂຸດໄປນີ້ແຫຼະ. ເອີ ພຸ້ນ ໄປພຸ້ນ. ຂຸດໄປເລີຍ. ບໍ່ຂຸດດອກ ໃຫ້ທີມງານເຂົາຂຸດ ຈັກໄດ້ ມັນບິດແລ້ວ ຍໍເຮືອນນີ້ຂຸດໂລດ. ນ້ຳໄຫຼຜ່າຕາລ່າງເຮືອນໂຢ້ເນາະ. ພຸ້ນ ໄປຂຸດຢູ່ພຸ້ນເນາະ ຂຸດເປັນຄັນຄູໄວ້ ຢູ່ໝ່ອງຫຼັກຮົ້ວ ບໍ່ໃຫ້ມັນມານ້ຳ. ຕັດຈົນຜັກອັນນີ້ ຕັດໃຫ້ມັນເປືອງໝົດ. ເອີ ຕັດໃຫ້ມັນໝົດເປືອງໄວ້ມັນ ປູກແລ້ວປູກບ່ອນໃໝ່ໝົດ. ມັນຢູ່ພາກກາງນະ ມັນກໍມີເລີຍ ເນາະ ໄດ້ ກໍມີຕົງນັ້ນຂຸດເນາະ ບໍ່ໄດ້ເຂົາຂຸດດິນເນາະ ປັບທີ່. ນີ້ ຮຽບຮ້ອຍ. ເອີ ດິນອ່ອນ. ໂທ້ ໃສຊັ້ນນ້ອງລັງເພິ່ນເຮັດໄປສັງກິນສູ່ຊ່າງມື້ນີ້? ກໍຕົ້ມປາ. ເອີເນາະ ສະບາຍດີເນາະ. ເອີ ໄຟກໍບໍ່ໄດ້ດັງເອີ ໃຫ້ ເອົ້າ ໄຟຈູບໍ່ໄດ້ເລີຍບໍ່ໄຟນີ້? ໂອ້ ໄຟບໍ່ໄດ້ດັງ. ເອົ້າ ໜຶ້ງເຂົ້າໃສຊະມື້ຄືນ? ໜຶ້ງເຂົ້າເຮືອນອາທິດໜຶ່ງລະ. ໜຶ້ງເຮືອນ ເອີ ໜຶ້ງກໍແລ້ວ. ອໍ ໜຶ້ງຢູ່ພຸ້ນເລີຍ. ເອີ ໜຶ້ງຢູ່ພຸ້ນກ່ອນ ແກ້ໄຂກ່ອນເນາະ. ຈູບໍ່ໄດ້ເດ້ຢູ່ນີ້ພີ່ນ້ອງເອີຍ. ໂທ້ ເອີ ນອນຢູ່ເຮືອນນ້ອງຫົວຫຍອງພຸ້ນບໍ່? ເອີ ໄຄຢູ່ດອກຊັ້ນເນາະ. ພີ່ ທາງອັນພາເຂົ້າຕູ້ແມ່ເພິ່ນ ເອົາອີ່ຫຍັງກໍໃຫ້ຊ່າງກິນແຕ່ເຊົ້າ ມີຫຍັງ? ຂອງປາ ຂອງປາ ທອດໄຂ່ ທອດໄຂ່ ໃຜທອດ? ໄຂ່ ເຈົ້າບໍ່? ເປັນຈັ່ງໃດຊ່າງວ່າແຊບຢູ່ບໍ່? ບໍ່ຮູ້ເລີຍ. ເອີ ເບິດ ຄຳວ່າສັງເກດເບິ່ງ ມັນເບິດກໍແມ່ນແຊບ ຖ້າບໍ່ເບິດນະແມ່ນບໍ່ແຊບ. ບໍ່ເບິດ ບໍ່ເບິດ. ໂອ້ ບໍ່ແຊບແລ້ວຊັ້ນເນາະ. ເອີ ມີອາຫານຫຼາຍຢ່າງຢູ່. ໂອ້ ເອີ ໂອ້ຍ ໃສເບິ່ງຫັ້ນ ໂອ້ຍ ເບິດເນາະ ແຊບ. ກ້ຽງກະເຕີດ ເຫຼືອແຕ່ໝີ່. ເອີ ສະແດງວ່າສີມືໄດ້ການຊັ້ນພີ່ນ້ອງເອີຍເນາະ. ເກັ່ງແລ້ວ ເກັ່ງແລ້ວ ເກັ່ງແລ້ວເນາະ. ທອດໄຂ່ໃຫ້ຊ່າງກິນກໍເບິດ. ບໍ່ແມ່ນມີແນວອື່ນບໍ່ຈັກ ມັນບໍ່ມີແນວອື່ນເດ້ ເພິ່ນຈຳເປັນຕ້ອງກິນບໍ່ຈັກ. ໂດຍ ມັນມີແນວອື່ນ. ເນາະ. ເອົາຫັ້ນຊ່ວຍ. ເອີ ຮຽບຮ້ອຍ ຢຽບແລ້ວ. ບໍ່ກິນແລ້ວ ບໍ່ກິນກ່ອນ. ເອີ ເນາະ ໃສ່ເບິ່ງເຂົ້າເຈົ້ານະເນາະ ຍັງກະສອບໜຶ່ງບໍ່? ໂດຍ. ອໍ ມາເຂົ້າເຜື່ອຄົນເດີມື້ອື່ນເດີ ຍິນບໍ່? ໂດຍ. ມາເຂົ້າ ກະວ່າພໍ 20 ຄົນຫັ້ນແຫຼະເນາະ ປະມານສອງຄູ່ເນາະ ໄດ້ຢູ່ດອກ. ເພິ່ນກໍກິນບໍ່ຫຼາຍປານໃດດອກເນາະ. ດຽວອ້າຍຊິຊື້ຂອງກິນມາໃຫ້ເນາະ ມີແມ່ໃຈດີເພິ່ນຝາກຊື້ໃຫ້ຢູ່ເນາະ. ໂອ້ ບໍ່ເບິ່ງ ບໍ່ເບິ່ງແລ້ວ. ເອົາ ກໍຝົນຕົກແລ້ວຍົກແນວໃດ? ຝົນຕົກກະຍົກແລ້ວບໍ? ຍົກບໍ່ໄດ້. ຄົນບໍ່ມາເລີຍ ເອົາໄປ. ເອົາ ກິນເຂົ້າຢູ່. ແທ້ໆ ແມ່ກິນເລີຍ ກິນເລີຍເນາະ. ແຕ່ວ່າທາງແມ່ເພິ່ນວ່າໃຫ້ອັນນັ້ນແຫຼະເນາະ ຊ່ວງເຊົ້າກໍໄດ້ ຊິຊື້ມາເນາະ. ຟັງເບິ່ງ ເປັນປູເປັນປາ ດຽວຟັງເບິ່ງ ຊ່ວງເຊົ້າຝົນບໍ່ຕົກແລ້ວແມ່ນຊື້ມານຳຫຼັງກໍໄດ້ເນາະ. ຊື້ມາກ່ອນ ດຽວຫ້ວຍ ບໍ່ມີອັນ ເຮືອນຝົນຕົກ ມັນບໍ່ມີຄົນມາຍໍເດ້ເນາະ. ແລ້ວແຫຼະພີ່ນ້ອງເອີຍ. ດິນອ່ອນໂພດ. ເອົາສຽມສ່ວນ ເອົາສຽມສ່ວນ ອັນນີ້ກໍຊື້ໃຫ້ນ້ອງທິງເພິ່ນໄປສ່ວນ ອັນວ່າອັນນັ້ນເນາະ. ກໍເອົາບັດອັນນັ້ນຢູ່ພີ່ນ້ອງເອີຍເນາະ. ຂໍໃຫ້ຟ້າຝົນເປັນໃຈແລ້ວກັນມື້ອື່ນເນາະ ຟ້າຝົນບໍ່ໃຫ້ຕົກແລ້ວກັນພີ່ນ້ອງເອີຍ. ນ້ຳຕົກຄືມື້ນີ້ຍັງພໍໄດ້ຢູ່ຊ່ຳນີ້ເນາະ. ແຂກຄົນຍັງພໍໄດ້ຫາມຢູ່ຊ່ຳນີ້. ແຕ່ວ່າມັນກະຈັ່ນຈໍ້ພາຍຸໄດ໋ ເພິ່ນເວົ້າ 19 20 ພຸ້ນແຫຼະ. ມັນຢາກແມ່ນນັ້ນແຫຼະ ພີ່ນ້ອງ ເພິ່ນເວົ້າມານີ້. ເອົາເນາະ ໂອເຄ ຊັ້ນພີ່ນ້ອງເອີຍ ມີແຕ່ວ່າອາຈານຊິຫາອັນນັ້ນກ່ອນເນາະ ຊື້ອັນທີ່ແມ່ເພິ່ນບອກມາກ່ອນ. ມື້ນີ້ແມ່ເພິ່ນສົ່ງເງິນມາໃຫ້ພີ່ນ້ອງເອີຍເນາະ ໃຫ້ຊື້ເຂົ້າຂອງໃຫ້ນ້ອງເພິ່ນ. ກະຊິມີຫຍັງລຸ້ນກັນເບິ່ງພີ່ນ້ອງເນາະ ຄລິບໜ້າແລ້ວກັນເນາະ. ຄລິບນີ້ທາງອາຈານມາເບິ່ງຊ່າງເພິ່ນອັນນີ້ກ່ອນເນາະ ເພິ່ນຂຸດຖານ ກໍຊິຂຸດເລິກເຕີບຢູ່ເດ້ ວ່າຊັ້ນພີ່ນ້ອງເອີຍ. ມັນ ທາງນີ້ມັນສູງເນາະ. ອັນນັ້ນເພິ່ນມັກຈຸດນີ້ ຕູ້ພໍ່ເພິ່ນມັກໝ່ອງນີ້ພີ່ນ້ອງເອີຍ. ກະແລ້ວແຕ່ທາງເພິ່ນເນາະ. ເອົາ ຢາກຄ້າຍໆດິນແບບດິນອັນນັ້ນເນາະ ພໍ່ເນາະ. ໂອ້ ດິນອ່ອນ ດິນແບບເປື່ອຍແລ້ວເດ້ນີ້ ນ້ຳພາໄປນີ້ແມ່ນເບິດແລ້ວເດ້ນີ້. ແຕ່ບ້ານຂ້ອຍເປັນແບບນີ້ ຕ່າງນີ້ດິນ. ດິນໜຽວ. ມັນແບບຄ້າຍໆດິນຫຼາກ ດິນນັ້ນນະເນາະ ດິນອັນ ໂອ້ຍ ຝົນຢູ່ນີ້ຍ່າງບໍ່ໄດ້ດອກ ຍ່າງໄປເທື່ອນີ້. ໂອ້ ຕິດຕີນ ຕິດ. ໂອ້ ອັນນີ້ຄືຄ້າຍເປັນໂພງປວກໂພງຫຍັງເນາະ. ເທໃຫ້ໜາໆນີ້ເດີພໍ່ຊ່າງເດີ. ໂດຍ. ທົ່ວຈັກປະມານ 4-5 ເຊັນ. ອ່ະ ມື້ອື່ນນີ້ບອກຝົນເດີ ບໍ່ໃຫ້ມັນຕົກ. ໂດຍ. ເນາະ ພາວະນາ ມື້ແລງນອນ ຕັ້ງສະມາທິເນາະ ນັ່ງສະມາທິ ໂອ້ ພຸດໂທ ພຸດໂທ ຝົນຢ່າຕົກເດີມື້ອື່ນຊັ້ນເນາະ. ໂດຍ. ຊິໄດ້ຕັ້ງເຮືອນເຈົ້າເດ້ເນາະ. ຈັ່ງຊັ້ນແມ່ນໄດ້ລໍຫຼາຍມື້ເດ້ບັດ ພວກອ້າຍຊິກັບເດ້ມື້ອື່ນເນາະ. ມີແຕ່ພາກັນຫາໜໍ່ໄມ້ເດີຊ່ວງເຊົ້າ. ເອີຍ ຍໍເຮືອນກ່ອນເນາະ ມື້ອື່ນ ຍໍເຮືອນແລ້ວຈັ່ງໄປຫາກໍໄດ້ບໍ່? ໜໍ່ໄມ້ງ່າຍຢູ່ບໍ່? ງ່າຍ ແຕ່ວ່າໄກແດ່. ຈະໃຫ້ມາຮອດ 4-5 ໂມງກະ ໜ້າຈະໄດ້ຢູ່. ເນາະ ດຽວຊິຊື້ ເພາະວ່າຢາກໃຫ້ຊຸມເຈົ້າມີລາຍໄດ້ແດ່ເນາະ. ດຽວຊິຊື້ຊ່ອຍເດີ. ສັ່ງໜໍ່ໄມ້ນຳພີ່ນ້ອງເອີຍເນາະ. ນີ້ເດ້ ແຖວໃກ້ໆນີ້ບໍ່ມີບໍ່? ບໍ່ມີແລ້ວ ແຖວນີ້ບໍ່ມີແລ້ວ. ມັນເບິດເນາະ ມັນຢູ່ໃກ້ມັນເບິດເນາະ. ບ່ອນລ້ຽງງົວນັ້ນໄດ້. ບ່ອນລ້ຽງງົວນັ້ນໄດ້ຢູ່. ສະພີ່ນ້ອງ ໂອ້ ບ່ອນລ້ຽງງົວພຸ້ນໄກເດ້ນີ້ເນາະ. ບໍ່ໄດ້ໄກປານໃດ ຂອງເຮົາເດີນນີ້ ມັນໄວຢູ່ແລ້ວເດີນ. ໄວ. ກະຊາມລ້າງອັນ ລ້າງຖ້ວຍລ້າງບ່ວງມີບໍ່? ກະຊາມ ຊາມ ທີ່ແບບວ່າກະລະມັງ. ນີ້ແລ້ວ. ໃສຄືບໍ່ເຫັນ? ກະລະມັງຫຍັງ ຈະເວົ້າແລ້ວກໍບໍ່ເຂົ້າໃຈແລ້ວ. ກະລະມັງອັນລ້າງຖ້ວຍ. ບໍ່ຮູ້ຄືກັນແຫຼະ. ອັນແບບວ່າມັນເປັນ ບໍ່ມີດອກເນາະ ຂ້ອຍເບິ່ງບໍ່ເຫັນ ມີແຕ່ອັນແດງໆນີ້ເນາະ. ດຽວອ້າຍຊິຊື້ມາໃຫ້ເດີ. ເຫັນເຈົ້າລ້າງຖ້ວຍບໍ່ມີກະລະມັງເນາະ. ບໍ່ຮູ້ນະອັນນີ້ພີ່ນ້ອງເອີຍ. ບໍ່ຮູ້ແລ້ວຄືກັນ. ກະລະມັງລ້າງຖ້ວຍບໍ່ຮູ້ບາດ. ກະລະມັງ. ເອົາ ດຽວຈະຊິຊື້ມາໃຫ້ເບິ່ງເດີເນາະ. ໄປຊັ້ນເນາະ ຄລິບນີ້ທາງອ້າຍໄປອັນນັ້ນກ່ອນ ທາງອື່ນກ່ອນ ຫາຊື້ແນວກິນກ່ອນເນາະ ຫາຊື້ຂອງມາໃຫ້ກ່ອນເດີ. ເຈີກັນໃໝ່. ສະບາຍດີພີ່ນ້ອງເອີຍເນາະ. ໃຜໄປລ້ຽງງົວມື້ນີ້? ແມ່. ແມ່ຄືເກົ່າບໍ່? ໄປບໍ່ໄດ້ແລ້ວ. ໄປລ້ຽງງົວກໍຫາໜໍ່ໄມ້ມານຳໂລດເດ້. ຍາກເດ້. ຍາກບໍ່? ໜໍ່ໄມ້ກໍລ້ຽງງົວ ລ້ຽງງົວໄປ. ໂອ້ ຢ້ານງົວໄປປະບໍ່? ໄປປະ. ພີ່ນ້ອງເອີຍ ໄປໆໆ ຊັ້ນເນາະ ພີ່ນ້ອງເນາະ. ດຽວອາຈານຊິເຂົ້າມາໃໝ່ອີກເນາະ ມາເບິ່ງ. ບໍ່ໄດ້ໂຍກບໍ່ໄດ້ຍ້າຍໄປທາງໃດເນາະ. ເພິ່ນເຮັດອັນດຽວນີ້ແຫຼະພີ່ນ້ອງເອີຍ ເພາະວ່າຖືກບ່ອງຖືກບ່ອນເພິ່ນມັກແລ້ວວ່າຊັ້ນຊະ. ຕົວນັ້ນກໍ 78 ມັນຈະຄູນຂຶ້ນອີກຕົວນັ້ນກະ. ພໍ ພໍ ພໍ. ມັນຊິເລິກໂພດບໍ່? ຄູນຊິຫຼາຍໂພດ. ດິນມັນຢາກຄ້າຍດິນປວກເນາະ ດິນໂພງປວກ. ໂອ້ ມື້ອື່ນມັນຊິຍໍໄດ້ຢູ່ບໍ່ເນາະ? ມັນຕ້ອງດີກເອົາບໍ່? ຕົ້ນມະມ່ວງນະ ຕູດໄປພຸ້ນໄດ້ຢູ່ເນາະ. ບໍ່ໄດ້ເອົາຕົວນັ້ນລົງອີກພີ່ນ້ອງເອີຍ ໄວ້ຈັ່ງເອົາລົງ. ເອົາ ເອົາຍໍຂຶ້ນເລີຍ ໃຫ້ມັນຄາໄດ້ພີ່ນ້ອງເອີຍເນາະ ຕຳໄມ້ເດ້. ມີແຕ່ເວເອົາໜ້ອຍໜຶ່ງ. ເນາະ ໄປພີ່ນ້ອງເນາະ ຄລິບນີ້ທາງບ່າວຈັນຂໍຕົວກ່ອນ ພົບພໍ້ກັນໃໝ່ອີກແລ້ວກັນຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ໄປເນາະ.